ະບາຍດີທ່ານຜູ້ຊົມ ແລະ ໝູ່ເພື່ອນທຸກໆຄົນ. ມາພົບກັບໂບ ແລະ ອ້າຍບຸນມີອີກແລ້ວກັບລາຍການ ເຮືອນຂອງຂ້ອຍ. ອາທິດແລ້ວນີ້ໂບກໍໄດ້ເວົ້າວ່າ ອາທິດນີ້ເຮົາກໍຈະມີເລື່ອງມ່ວນໆມາໃຫ້ໄດ້ຮັບຊົມຮັບຟັງ. ແມ່ນແລ້ວ, ນ້ອງໂບລອງເວົ້າຫົວຂໍ້ເບິ່ງດູ ເປັນແນວໃດ? ກາຕູນມີຊື່ວ່າ ຂອບໃຈທີ່ໃຫ້ຫຼານ, ນິທານ ຮຽນຮູ້ໄດ້ແນວໃດ ແລະ ເພງ ດີໃຈທີ່ໄດ້ຮຽນຮູ້. ແມ່ນແລ້ວ, ອ້າຍເຊື່ອວ່າໜ້າຈະມີບົດຮຽນ ແລະ ຄວາມຮູ້ແນ່ນອນ. ແມ່ນແລ້ວ, ລາຍການຂອງພວກເຮົານອກຈາກຈະເບິ່ງເພື່ອຄວາມມ່ວນແລ້ວ, ຍັງໃຫ້ຄວາມຮູ້ແກ່ທຸກຄົນນຳອີກ. ໂບ, ເຮົາພານ້ອງໝູ່ເພື່ອນໄປເບິ່ງກາຕູນກັນກ່ອນດີກວ່າ. ໂດຍໄປເບິ່ງກາຕູນກັນກັບກາຕູນຕອນ ຂອບໃຈທີ່ໃຫ້ຫຼານ. ໄປຮັບຊົມ ແລະ ຮັບຟັງກັນເລີຍ. ຢູ່ໃນຫ້ອງກຽມປະຖົມ, ຄຳຫຼ້າ ແລະ ໝູ່ເພື່ອນນັ່ງເພື່ອຈະເຮັດກິດຈະກຳຮ່ວມກັນ. ຄູກໍໄດ້ເວົ້າກັບນັກຮຽນວ່າ, ມື້ນີ້ຄູຈະໃຫ້ພວກຫຼານແຕ້ມຮູບ ແລະ ທາສີໝາກໄມ້ຕາມໃຈ. ໃຫ້ພວກຫຼານເອົາສໍດຳ ແລະ ສໍສີທຽນຢູ່ກະເປົາຂອງພວກຫຼານອອກມາເພື່ອແຕ້ມຮູບ. ໂດຍ. ຫຼັງຈາກນັ້ນ, ນັກຮຽນທຸກຄົນກໍລຸກໄປເອົາສໍດຳ ແລະ ສໍສີຢູ່ໃນກະເປົາຂອງໃຜລາວ, ແລ້ວຄູກໍຢາຍເຈ້ຍໃຫ້ນັກຮຽນ. ແດງ, ເຈົ້າມີສໍດຳກັບສໍສີທຽນອີກບໍ່? ບໍ່, ຂ້ອຍມີສໍດຳແຕ່ກ້ານດຽວ. ມີ, ແຕ່ຂ້ອຍຍັງແຕ້ມຮູບຢູ່. ທ້າວແດງ ແລະ ນາງໄກ່ແຕ້ມຮູບໄປໄດ້ໜ້ອຍໜຶ່ງ. ຫຼັງຈາກນັ້ນ, ນາງໄກ່ກໍໄດ້ວາງສໍດຳໄວ້. ທັນໃດນັ້ນ, ຄຳຫຼ້າໄດ້ຈັບເອົາສໍດຳຂອງນາງໄກ່ ເພື່ອຈະໄປແຕ້ມຮູບຂອງຕົນເອງ. ອ້າວ, ຄຳຫຼ້າ, ເອົາສໍຂ້ອຍມາແມ, ຂ້ອຍຂໍຢືມແດ່ບຶດໜຶ່ງ. ບໍ່, ບໍ່ໄດ້, ຂ້ອຍຍັງຊິແຕ້ມຢູ່. ຫຼັງຈາກນັ້ນ, ນາງໄກ່ຍາດເອົາສໍຄືນ. ຄຳຫຼ້າບໍ່ມີສໍແຕ້ມຮູບນຳໝູ່, ເລີຍຈັບເຈ້ຍນັ່ງເຫງົາ. ທັນໃດນັ້ນ, ຄູຫຼຽວເຫັນຄຳຫຼ້າ, ຄູກໍໄດ້ຍ່າງມາຫາ ແລ້ວເວົ້າວ່າ, ຄຳຫຼ້າ, ເປັນຫຍັງຫຼານຄືບໍ່ແຕ້ມຮູບ? ຫຼານບໍ່ມີສໍ. ຄູຈະເອົາສໍມາໃຫ້ຫຼານແຕ້ມຮູບເດີ. ໂດຍ. ຫຼັງຈາກນັ້ນ, ຄູກໍໄດ້ໄປເອົາສໍມາໃຫ້ຄຳຫຼ້າ. ຄຳຫຼ້າດີໃຈ ແລະ ຕັ້ງໃຈແຕ້ມຮູບ. ໄກ່ເອີຍ, ຫຼານທາສີແລ້ວ, ເອົາສໍສີທຽນໃຫ້ຄຳຫຼ້າໃຊ້ນຳແດ່. ໂດຍ. ຄຳຫຼ້າ, ເຈົ້າແຕ້ມຮູບໝາກມ່ວງແລ້ວ, ເອົາສໍສີທຽນຂ້ອຍໄປທາເດີ. ຂອບໃຈເດີ. ພວກຫຼານຕ້ອງຮູ້ຈັກຊ່ວຍເຫຼືອ, ແບ່ງປັນ ແລະ ຮັກແພງກັນເດີ. ນັກຮຽນທຸກຄົນກໍພາກັນແຕ້ມຮູບໝາກໄມ້ຕາມໃຈຢ່າງມ່ວນຊື່ນ, ແລ້ວຄູໄດ້ເວົ້າກັບນັກຮຽນວ່າ, ພວກຫຼານທຸກຄົນແຕ້ມຮູບແລ້ວລະບໍ? ໂດຍ, ແລ້ວແລ້ວ, ແລ້ວແລ້ວ. ຖ້າພວກຫຼານແຕ້ມແລ້ວ, ຍົກຮູບທີ່ພວກຫຼານແຕ້ມໃຫ້ຄູ ແລະ ໝູ່ຄູ່ທຸກຄົນເບິ່ງນຳກັນເດີ. ໂດຍ. ໂດຍ. ຊົມເຊີຍ, ຊົມເຊີຍ, ພວກຫຼານທຸກຄົນແຕ້ມຮູບໄດ້ງາມຫຼາຍ. ໂດຍ. ໂດຍ. ຂອບໃຈເດີຄູ ທີ່ໃຫ້ສໍຫຼານແຕ້ມຮູບ. ໄລຍະທີໜຶ່ງ ກາຕູນຂອງເຮົາກໍຍັງມ່ວນແລ້ວ ແລະ ຍັງໄດ້ເຫັນເຖິງຄວາມສາມັກຄີຂອງໝູ່ເພື່ອນ. ທຸກຄົນຢ່າລືມເດີ, ເຮົາຕ້ອງຮູ້ຈັກແບ່ງປັນກັນ ແລະ ຊ່ວຍເຫຼືອເຊິ່ງກັນແລະກັນ. ສົມມຸດອ້າຍມີສໍ ໂບມີຢາງລຶບ, ອ້າຍກໍຈະຂໍຢືມຢາງລຶບໂບ. ຖ້າໂບບໍ່ມີສໍ, ໂບກໍຈະຢືມອ້າຍບຸນມີ ຫຼັງຈາກອ້າຍບຸນມີຂຽນ ຫຼື ແຕ້ມແລ້ວ. ເຮົາຕ້ອງຮູ້ຈັກແບ່ງປັນກັນເນາະ. ອ້າຍບຸນມີ, ຕອນນີ້ຮອດເວລາຂອງນິທານແສນມ່ວນແລ້ວໃດ໋. ເຢ້! ໄປໆ ຊັ້ນນະ, ພານ້ອງໝູ່ເພື່ອນໄປຟັງນິທານກັນ. ກັບນິທານຕອນ ຮຽນຮູ້ໄດ້ແນວໃດ? ໄປຮັບຊົມ ແລະ ຮັບຟັງກັນເລີຍ. ນິທານເລື່ອງ ຮຽນຮູ້ໄດ້ແນວໃດ? ໃນໝູ່ບ້ານແຫ່ງໜຶ່ງ ມີສັດສາມໂຕເປັນເພື່ອນຮັກກັນ, ນາງນົກ, ນາງໄກ່ ແລະ ທ້າວເປັດ. ທັງສາມອາໄສຢູ່ເຮືອນໃກ້ກັນ. ທຸກໆມື້, ນົກ ແລະ ໄກ່ຍ່າງໄປໂຮງຮຽນພ້ອມກັນ. ສ່ວນເປັດນັ້ນ, ດົນໆຈຶ່ງໄປໂຮງຮຽນເທື່ອໜຶ່ງ. ໃນມື້ພັກໂຮງຮຽນ, ນົກ ແລະ ໄກ່ ໄດ້ຊວນກັນໄປຫຼິ້ນນຳເປັດຢູ່ເຮືອນ. ພໍທັງສອງມາຮອດເຮືອນຂອງເປັດ ກໍໄດ້ຮ້ອງຂຶ້ນວ່າ ເປັດ ເປັດ ເປັດ! ແຕ່ເປັດບໍ່ໄດ້ຍິນ ເພາະລາວກຳລັງເບິ່ງລາຍການໂທລະພາບເຮືອນຂອງຂ້ອຍຢູ່. ໝູ່ທັງສອງກໍໄດ້ຮ້ອງຂຶ້ນຕື່ມວ່າ ເປັດ ເປັດ ເປັດ! ທັນໃດນັ້ນ ເປັດໄດ້ຍິນ ກໍຟ້າວມາສ່ອງເບິ່ງຢູ່ລະບຽງເຮືອນ. ເມື່ອເປັດເຫັນນົກ ແລະ ໄກ່ ກໍໄດ້ເວົ້າຂຶ້ນວ່າ ອ້າວ ພວກເຈົ້າມາຕອນໃດ? ຂ້ອຍລະບໍ່ໄດ້ຍິນ. ພວກຂ້ອຍຄິດຮອດເຈົ້າ ກໍເລີຍຊວນກັນມາຫຼິ້ນນຳເຈົ້າ. ໄປໆ ພວກເຮົາໄປນັ່ງຫຼິ້ນຢູ່ສະແໜນໜ້າເຮືອນນຳກັນເນາະ. ທັງສາມກໍໄດ້ພາກັນໄປນັ່ງຫຼິ້ນຢູ່ສະແໜນທາງໜ້າເຮືອນ ພ້ອມທັງຊວນກັນຫຼິ້ນນັບເລກ. ໄກ່ໄດ້ເວົ້າວ່າ ເຮົາຈະເອົາຫຍັງນໍມານັບ? ຊັ້ນເຮົາໄປເກັບກ້ອນຫີນມານັບດີບໍ່? ດີໆ ໄປໆ ເຮົາພາກັນໄປເກັບກ້ອນຫີນຂ້າງເຮືອນຂ້ອຍ. ເວົ້າແລ້ວ ທັງສາມກໍໄດ້ຍ່າງໄປເກັບກ້ອນຫີນຢູ່ຂ້າງເຮືອນ ແລ້ວຍ່າງກັບຄືນໄປນັ່ງຢູ່ສະແໜນ. ເມື່ອມາຮອດສະແໜນແລ້ວ ທັງສາມໄດ້ພາກັນນັບກ້ອນຫີນທີ່ຕົນເອງເກັບມາ. ໃນນັ້ນ ໄກ່ເກັບກ້ອນຫີນມາໄດ້ແປດກ້ອນ, ນົກເກັບກ້ອນຫີນໄດ້ 10 ກ້ອນ, ສ່ວນເປັດນັ້ນຍັງນັບກ້ອນຫີນທີ່ຕົນເກັບມາຢູ່. ໜຶ່ງ ສອງ ສາມ ສີ່ ຫ້າ ເຈັດ. ໂອ້ຍ ນັບໃໝ່ກ່ອນ. ໜຶ່ງ ສອງ ສາມ ຫ້າ ເຈັດ. ໂອ້ ກ້ອນຫີນຂ້ອຍເກັບມາໄດ້ເຈັດກ້ອນ. ເມື່ອໄກ່ເຫັນເປັດນັບກ້ອນຫີນສັບໄປສັບມາ ກໍເລີຍເວົ້າວ່າ ມາ ມາ ຂ້ອຍຈະນັບຊ່ວຍເຈົ້າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ເຈົ້າເກັບມາໄດ້ທັງໝົດຫົກກ້ອນ. ເອົ້າ ແມ່ນຫວາ? ຂ້ອຍລະນັບແນວໃດກໍຍັງເປັນເຈັດກ້ອນ. ຫຼັງຈາກນັ້ນ ນົກກໍຖາມເປັດວ່າ ຂ້ອຍເກັບກ້ອນຫີນໄດ້ 10 ກ້ອນ, ຂ້ອຍຈະໃຫ້ໄກ່ຫ້າກ້ອນ. ເບິ່ງດູ ຢູ່ຕໍ່ໜ້າຂ້ອຍຍັງມີກ້ອນຫີນຈັກກ້ອນ? ເປັດເລີ່ມນັບກ້ອນຫີນຢູ່ຕໍ່ໜ້ານົກ. ໜຶ່ງ ສອງ ສາມ ສີ່ ຫ້າ ແລະ ຕອບວ່າ ມີທັງໝົດຫ້າກ້ອນ. ເປັດ ເຈົ້າມີກ້ອນຫີນຫົກກ້ອນ, ຂ້ອຍຈະຕື່ມໃຫ້ອີກເດີ້ ໜຶ່ງກ້ອນ. ບາດນີ້ເຈົ້າມີກ້ອນຫີນທັງໝົດຈັກກ້ອນ? ຫົກກ້ອນ. ໄກ່ປິ່ນໜ້າມາຫານົກແລ້ວຖາມວ່າ ແມ່ນຫົກກ້ອນແທ້ບໍ່? ບໍ່ແມ່ນ, ເປັດມີກ້ອນຫີນຢູ່ແລ້ວຫົກກ້ອນ, ໄກ່ເອົາຕື່ມໃຫ້ໜຶ່ງກ້ອນ, ທັງໝົດຈະມີຈັກກ້ອນແທ້? ເຈົ້າລອງນັບຄືນອີກເທື່ອໜຶ່ງດູ. ເປັດໄດ້ນັບຄືນດ້ວຍຄວາມຕັ້ງໃຈ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ທັນໃດນັ້ນ ເປັດກໍໄດ້ຢຸດຄິດ ພ້ອມທັງເບິ່ງກ້ອນຫີນໜຶ່ງກ້ອນທີ່ເຫຼືອ, ແລ້ວລາວກໍຕອບຂຶ້ນດ້ວຍສຽງດັງໆວ່າ ເຈັດ. ເມື່ອນົກ ແລະ ໄກ່ໄດ້ຍິນແນວນັ້ນ ກໍຕົບມື ພ້ອມທັງເວົ້າວ່າ ເປັດ ເຈົ້ານັບເລກໄດ້ແລ້ວ, ເກັ່ງຫຼາຍເດີ້. ພວກເຈົ້າທັງສອງກໍເກັ່ງຄືກັນ, ພວກເຈົ້າຮູ້ໄດ້ແນວໃດ? ພວກຂ້ອຍໄປໂຮງຮຽນທຸກມື້ເດ້, ຄູເພິ່ນໄດ້ສອນນັບເລກນຳໃດ໋. ແລ້ວກໍຍັງໄດ້ຫຼິ້ນນຳໝູ່ຫຼາຍຄົນ, ມ່ວນໆ. ໂອ້ ຂ້ອຍຈະບໍ່ຂາດໂຮງຮຽນອີກແລ້ວ, ຈະໄປຮຽນທຸກມື້, ຢາກເກັ່ງຄືພວກເຈົ້າ ແລະ ຈະໄດ້ຫຼິ້ນນຳໝູ່ຫຼາຍຄົນພ້ອມ. ຫຼັງຈາກນັ້ນ ທັງສາມກໍໄດ້ສືບຕໍ່ຫຼິ້ນນຳກັນຢ່າງມ່ວນຊື່ນ. ທຸກຄົນເຫັນນິທານເລື່ອງນີ້ບໍ່? ເຖົ້າເປັດລາວມັກຂາດຮຽນ ເລີຍນັບເລກບໍ່ເກັ່ງ. ແມ່ນ, ຖ້າເຮົາຂາດໂຮງຮຽນ ເຮົາກໍຈະຮຽນບໍ່ທັນໝູ່ ແລ້ວກໍບໍ່ເກັ່ງຄືໝູ່ນຳໃດ໋. ຖ້າເຂົ້າຮຽນກໍຈະໄດ້ຄວາມຮູ້ ແລະ ກໍໄດ້ໝູ່ເພື່ອນອີກ. ໂດຍສະນັ້ນ ເຮົາທຸກຄົນບໍ່ຕ້ອງຂາດຮຽນ ແລະ ຟັງຄວາມຄູອາຈານນຳເດີ້. ແມ່ນແລ້ວບູ, ຕອນນີ້ຮອດເວລາຟັງເພງແລ້ວໃດ໋. ໂດຍ, ຊັ້ນຕອນນີ້ເຮົາພານ້ອງໆໝູ່ເພື່ອນໄປຟັງເພງກັນຊັ້ນນະ. ດີໃຈທີ່ໄດ້ຮຽນຮູ້. ໄປຮັບຊົມ ແລະ ຮັບ ຟັງກັນເລີຍ. ເພງເຮົາມື້ນີ້ມ່ວນອີ່ຫຼີ ທຸກໄລຍະອັດເຕັມດ້ວຍຄວາມມ່ວນ ແລະ ຄວາມຮູ້. ແມ່ນໄດ໋ເນາະອ້າຍບຸນມີ, ລາຍການຂອງພວກເຮົາ ໃຜເບິ່ງກໍຈະໄດ້ຄວາມຮູ້ ແລະ ບົດຮຽນນຳອີກ. ສະນັ້ນທຸກຄົນກໍຢ່າລືມຕິດຕາມລາຍການເຮືອນຂອງຂ້ອຍເດີ້. ສາມາດຕິດຕາມໄດ້ຫຼາຍຊ່ອງທາງ, ທາງໂທລະພາບແຫ່ງຊາດຊ່ອງ 3, ທາງໂທລະພາບສຶກສາຊ່ອງ 8, ທາງໂທລະພາບລາວສະຕາ ແລະ ທາງເຟສບຸກ ແລະ ຢູທູບນຳເດີ້. ມາຮອດນີ້ເວລາຂອງຄວາມມ່ວນຊື່ນກໍໄດ້ໝົດລົງແລ້ວ. ພົບກັນໃໝ່ໃນໂອກາດໜ້າ ໃນໂມງໃນເວລາດຽວກັນນີ້. ສຳລັບມື້ນີ້ ພວກເຮົາສອງຄົນພ້ອມທັງທີມງານຂໍຕົວລາໄປກ່ອນ. ສະບາຍດີ. ບາຍບາຍ. ເຮືອນຂອງຂ້ອຍກໍຄື